ດໃດຕົກຄ້າງຢູ່ໃນຮ່າງກາຍ ກິນແລ້ວກະຍັງແຊບ ແລະກະກິນກັບຫຍັງກະແຊບ ບໍ່ວ່າຈະເປັນຂະໜົມປັງ ເຂົ້າໂພດເນາະ ໂດຍປີ້ງຂະໜົມປັງອັນຮ້ອນໆ ກອບໆ ທາແຢມຂອງເຮົາ ເຂົ້າໄປນີ້ແຮ່ງແຊບຂຶ້ນກວ່າເກົ່າເນາະ. ທີ່ສຳຄັນລະເຮົາຢາກໃຫ້ເພື່ອນບ້ານທີ່ວ່າກາຍໄປກາຍມາແຖວນີ້ ນັດກັນນະ ແຕ່ວ່າເພິ່ນສະເໜີມາວ່າເຮັດແຢມເດດູ ຕ່າງປະເທດເຂົາຈຶ່ງຊິໄດ້ຊື້ໄປກິນຕອນເຊົ້າຫັ້ນນະ ເຮົາກະຢາກເຮັດຂາຍເນາະ. ເປັນສະບູອໍແກນິກເນາະ. ສະບູໂຕນີ້ນີ້ນະ ມັນຈະໃຊ້ສຳລັບຜູ້ທີ່ມີບັນຫາເລື່ອງຜິວໜ້າ ຜູ້ທີ່ວ່າໜ້າເປັນສິວບໍ ໜ້າໝອງຄລ້ຳ ຫຼືວ່າຜູ້ທີ່ມີຝ້າມີກະນະ ແລ້ວກະຈຸດດ່າງດຳ. ເພາະວ່າສ່ວນປະກອບ ສ່ວນປະສົມຂອງສະບູນີ້ມັນຈະມີຢູ່ ຈະມີນ້ຳໝາກນັດ ແລ້ວກະ ອັນນ່າ ນ້ຳໝາກນັດນີ້ຈະມີວິຕາມິນຊີເນາະ ວິຕາມິນ